ບ້ານພູຫົວຊ້າງ ເມືອງອະນຸວົງ ແຂວງໄຊສົມບູນ ທີ 20 ເມສາ 2025 ເວລາ 5 ໂມງແລງ ທີ່ສາຍນ້ຳຈັງ. ສາຍນ້ຳຢາກຂຸ່ນຊ່ວງນີ້. ບັນຍາກາດແຄມນ້ຳ. ຟາກນີ້ເຂົາເຈົ້າໄຖນາແລ້ວເດ້ ເຂົາໄຖນາກຽມຊິດຳນາ ກຽມຫວ່ານກ້າແລ້ວ. ຢູ່ນີ້ເຂົາເຈົ້າໃຊ້ຄອງຊົນລະປະທານ ມັນມີຄອງນ້ຳ ນີ້ແຫຼະ ຄອງນີ້ແຫຼະ. ຮອດຍາມແລ້ວເຂົາເຈົ້າເປັ່ງເຂົ້າແລ້ວເດ້ ແຕ່ວ່າຕອນນີ້ເຂົາເຈົ້າຍັງບໍ່ທັນໄດ້ເປັ່ງ ບໍ່ທັນໄດ້ປ່ອຍນ້ຳໃສ່. ເຂົາເຈົ້າໄຖນາຮຸດແລ້ວ ກຽມແລ້ວ ຈັກໜ້ອຍນີ້ ທາງນັ້ນເຂົາເຈົ້າຕົກກ້າ ເຂົາໄດ້ກ້າແລ້ວ ອີກປະມານເດືອນ 5 ເຂົາເຈົ້າດຳ. ຍາມແລ້ງຢູ່ບ່ອນນີ້ກໍຊິປູກຜັກ ສົ່ງຂາຍຕະຫຼາດໄຊສົມບູນ. ໃກ້ຮອດຍາມຝົນແລ້ວ ບໍ່ແມ່ນວ່າໃກ້ຮອດຍາມຝົນແລ້ວ ຊ່ວງນີ້ຝົນຕົກຄູ່ມື້ເລີຍ. ເຊົ້ານີ້ກໍຫວ່າງອອກມາບາງຢ່າງນີ້ກໍຝົນຝອຍໜ້ອຍໜຶ່ງ ຍິບໆໆໆໆຢູ່. ອາກາດຢູ່ໄຊສົມບູນຕອນນີ້ໜາວ ບໍ່ແມ່ນວ່າໜາວ ກະຮ້ອນຢູ່. ຊິວ່າຈັ່ງໃດວະ ບໍ່ແມ່ນວ່າໜາວ ແຕ່ວ່າອາກາດດີ ເຢັນສະບາຍ ບໍ່ເຖິງຂັ້ນວ່າໜາວແຮງ ພໍດີແບບຢູ່ໄດ້ ສະບາຍໆ ອາກາດດີເລີຍ. ຍາມກາງຄືນມາກໍຕຸ້ມຜ້າຫົ່ມຄືເກົ່າ. ວິດສົງການແລ້ວທຸກຄົນ ຫວ່າງທິດຫຼັງນີ້ເຂົາເຈົ້າມາ ພາກັນມາຫຼິ້ນນ້ຳຢູ່ນີ້ເດ້ ແຕ່ວ່າຂ້ອຍບໍ່ໄດ້ຖ່າຍເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງ ເນື່ອງຈາກວ່າຕອນມື້ປີໃໝ່ຂ້ອຍກໍບໍ່ໄດ້ຢູ່ແຂວງໄຊສົມບູນຄືກັນ. ຂ້ອຍລົງເມືອພາກໃຕ້ ໄປຫຼິ້ນສາລະວັນ ກໍເລີຍພາດບັນຍາກາດຢູ່ແຂວງໄຊສົມບູນ ບໍ່ໄດ້ຖ່າຍບັນຍາກາດໃຫ້ເບິ່ງ. ແຕ່ວ່າຕາມເຂົາເວົ້າວ່າ ແຕ່ລະປີແລ້ວເຂົາເຈົ້າຈະຫຼິ້ນຢູ່ນີ້ ເຂົາເອົາຫ່ວງຢາງມາລອຍນ້ຳ ແລະ ເຂົາເຈົ້າຈະຈັດກິດຈະກຳແທ້ໆ ລະແມ່ນຢູ່ວັງນ້ຳຂຽວ ຢູ່ວັງນ້ຳຂຽວລະເພິ່ນມີກິດຈະກຳ ມີເອົາວົງດົນຕີລົງໄປເສບຢູ່ສາຍນ້ຳຈັກ ຢູ່ວັງນ້ຳຂຽວຫັ້ນ ເຂົາວ່າບັນຍາກາດຄຶກຄື້ນ. ຝົນຕົກໃສ່ກະໃບໄມ້ຂຽວງາມກະຈີ ບໍ່ມີຝຸ່ນ PM ລະຊ່ວງນີ້ ບໍ່ມີເລີຍ. ຖືວ່າກ້າວເຂົ້າສູ່ລະດູປູກຝັງ ລະດູເຮັດໄຮ່ເຮັດສວນ ປູກເຂົ້າເຮັດໄຮ່ໄຖນາ ເລີ່ມທຳການຜະລິດແລ້ວບາດນີ້. ຈູດກໍບໍ່ໄດ້ແລ້ວບາດນີ້ ຈູດປ່າຍາມນີ້ ມັນຝົນແລ້ວເດ້ ຜິດລະດູຈູດລະ. ນີ້ແຫຼະ ປີໃໝ່ເຂົາເຈົ້າຊິຫຼິ້ນຢູ່ນີ້ແຫຼະ. ເຈົ້າຈູງຄວາຍຂ້າມນ້ຳຈັງ. ສະອອນຄວາຍຢູ່ນີ້ມັນກິນຫຍ້າອີ່ມ ມີແຕ່ໂຕຕຶງໆ ພີໆເລີຍ. ປຸງາມໆ. ປີໃໝ່ເຂົາເອົາຫ່ວງຢາງມາຫຼິ້ນຢູ່ນີ້ ຢູ່ແຄມນ້ຳນີ້. ເດັກນ້ອຍເຕັມແຫຼະ ເຂົາບໍ່ກ້າລົງໄປຫຼິ້ນຢູ່ບ່ອນໜ້າເຂື່ອນນະ ເພາະວ່າມັນເລິກພຸ້ນນະ ເລິກປະມານ 5-6 ແມັດພຸ້ນເດ້. ເຂົາເຈົ້າຢ້ານເນາະ ບ່ອນນີ້ເຂົາເຈົ້າເໝາະແກ່ເດັກນ້ອຍຫຼິ້ນວ່າຊັ້ນຊະ. ຊ່ວງນີ້ນ້ຳມັນຈະຂຸ່ນ ເພາະວ່າຝົນຕົກ ຝົນຕົກໃໝ່ ນ້ຳຂຸ່ນເລີຍ. ໄຊສົມບູນ. ນ້ຳຂຸ່ນ ປາກໍເລີ່ມຂຶ້ນມາວາງໄຂ່ແລ້ວ ຝົນຕົກ ປາຫຼາຍຊ່ວງ. ມື້ນີ້ຝົນຕົກບໍ່ແຮງປານໃດ ຕົກແບບຝອຍໆ ບາງຕອນຊິອອກມາ ຢາກໃຫ້ຕົກແຮງໆ ຄັນຕົກແຮງໆນີ້ ໂອ້ ກົບຂຽດນີ້ອອກມາຫຼາຍຂະໜາດໃດ ພໍຊິໄດ້ໄປໄຕ່ຂຽດຍາມແລງ. ສາຍນ້ຳຈັງ ຖະໜົນສາຍນ້ຳຈັງ ລວງຍາວ ຈັກກິໂລແມັດ ລືມແຫຼະ ໃຫ້ຂໍ້ມູນຢູ່ໃນຄລິບເນາະ ແຕ່ວ່າລືມແຫຼະ. ເລີ່ມຈາກຖ້ຳເຈົ້າອະນຸວົງ ຍາວສຸດຈົນຮອດຫ້ວຍປາຕີນ ຫຼືວ່າກ້ອງໂຮງໝໍ ກ້ອງໂຮງໝໍທະຫານ 101. ບໍ່ໄດ້ໄປອັບເດດເບິ່ງວ່າເຂົາເຈົ້າເຮັດແລ້ວຫຼືບໍ່ ທາງຂົວນ້ຳຈັງໜຶ່ງລົງໄປ ເຂົາເຮັດແບບນີ້ແຫຼະ. ມື້ນັ້ນເຮົາພາໄປເບິ່ງ ແຕ່ວ່າເຮັດກໍຍັງບໍ່ສຳເລັດ ຢູ່ດ້ານຫຼັງ. ດຽວແລ້ວຊິພາໄປອັບເດດເບິ່ງ. ແຖວນັ້ນແຕ່ກ່ອນນ້ຳຈັງນີ້ມັນເປັນວັງເດ້ທາງຫຼັງ ແຕ່ປັດຈຸບັນນີ້ເຂົາເຈົ້າກວາດຫີນອອກລົງເບິດແລ້ວ ເປັນແບບນີ້ແຫຼະ. ບັດນີ້ບໍ່ໄດ້ເປັນວັງເປັນຫຍັງເດ້ ເປັນສາຍນ້ຳໄຫຼສະບາຍບັດນີ້. ມີເຮືອນໃຫ້ເຊົ່າ ຈຸດນີ້ມີເຮືອນໃຫ້ເຊົ່າ. ຊິແມ່ນຫຼັງໃດເນາະ ຫຼັງທາງໜ້າເຮົານີ້ບໍ່? ມີເບີໂທ. ແຕ່ກີ້ເຮືອນແຖວນີ້ນະ ຊາວບ້ານເຂົາເຈົ້າບໍ່ໄດ້ເຮັດແບບເຮືອນກໍ່ເດ້. ດຽວນີ້ແຫຼະເຂົາເຈົ້າເລີ່ມເຮັດເຮືອນກໍ່ ເຮັດແບບໝັ້ນຄົງຖາວອນ. ແຕ່ກີ້ເຮັດເປັນເຮືອນໄມ້ ແອ້ມຜາ ໄມ້ເຮ້ຍ ໄມ້ແຕະ ໄມ້ຫຍັງໄປຊີ້ນະ. ຕອນຂ້ອຍມາທຳອິດນະ ບໍລິເວນແຖວນີ້ບໍ່ມີເຮືອນຈັກຄົນຈັກຫຼັງເລີຍເດ້. ຕອນປັດຈຸບັນນະ ກະຫຼາຍປີຜ່ານໄປແລ້ວ ຕັ້ງແຕ່ປີ 2018 ມານີ້ກໍ ໂອ້ 7-8 ປີແລ້ວທຸກຄົນ. 6-7 ປີເນາະ ກໍໄຊສົມບູນກໍພັດທະນາໄປຫຼາຍ ຖືວ່າພັດທະນາຫຼາຍອີ່ຫຼີແຫຼະ ຂ້ອຍຊິເວົ້າແຫຼະ. ບໍ່ວ່າຈະເປັນຖະໜົນຫົນທາງ ສະເພາະຕົວເມືອງນະ ຖະໜົນຫົນທາງ ແລ້ວກະຂອບເຂດເທດສະບານ ສາຍນ້ຳຈັງ ຖ້ຳເຈົ້າອະນຸວົງເນາະ ແລ້ວກະເລີ່ມມີສະຖານທີ່ທ່ອງທ່ຽວເຂົ້າມາໃໝ່ເນາະ. ແຕ່ກ່ອນກະ ດຽວນີ້ກະພູຫົວໂລ້ນເປັນທີ່ຍອດຮິດ. ແຕ່ ກີ້ຫັ້ນພູຫົວໂຫຼດ ບໍ່ມີຄົນຢາກຂຶ້ນໄປ. ມັນເປັນຄັງສັດຊາວບ້ານ ແລ້ວກໍບໍ່ມີທາງຂຶ້ນນີ້ໄດ໋ ແຕ່ກີ້ນີ້ລັດປ່າລັດດົງໄປແຕ່ກີ້. ດຽວນີ້ກາຍເປັນສະຖານທີ່ທ່ອງທ່ຽວ. ຖືວ່າເປັນເມືອງນ້ອຍ ເປັນເມືອງນ້ອຍ ແຂວງນ້ອຍ ທີ່ປະຊາກອນໜ້ອຍທີ່ສຸດໃນປະເທດລາວ. ຖ້າທຽບໃສ່ແຂວງອື່ນໆ ກໍຖືວ່າໄຊສົມບູນນີ້ຍັງຢູ່ຫຼັງໆໝູ່ຢູ່ ເປັນແຂວງທີ 18 ເຂດທີ 18 ຂອງປະເທດລາວ. ພື້ນທີ່ທຳການຜະລິດນີ້ບໍ່ຄ່ອຍຢາກມີ ມີໜ້ອຍ ສ່ວນຫຼາຍເປັນພູເຂົາເປັນສ່ວນໃຫຍ່ ແລ້ວກໍຊັບພະຍາກອນກໍຫຼາຍອີກ ຊັບພະຍາກອນແຮ່ທາດທີ່ຫາຍາກຫຼາຍ ແຂວງໄຊສົມບູນ ບໍ່ວ່າຈະເປັນເງິນ ເປັນຄຳ ເປັນເຫຼັກ ແຮ່ທາດຕ່າງໆ ຢູ່ຕາມພູຕາມຜານີ້ ບຶດເລີຍແຫຼະ ຖ້າວ່າສຳຫຼວດຄັກໆແຫຼະ. ສ່ວນຫຼາຍແຫຼະ ແຂວງໄຊສົມບູນນີ້ ຈະແມ່ນມີແຕ່ຄົນເຂດນອກມາອາໄສຢູ່ຫຼາຍ. ຄົນແຂວງໄຊສົມບູນແທ້ໆນີ້ມີໜ້ອຍທີ່ສຸດເລີຍ. ສ່ວນຫຼາຍນີ້ຈະມາຈາກທາງອື່ນ ຄືຂ້ອຍນີ້ກໍມາຈາກໃຕ້ສາລະວັນເນາະ. ຫຼາຍຄົນເຂົ້າໃຈວ່າຂ້ອຍເປັນຄົນພື້ນທີ່ ບໍ່ແມ່ນເດ້ ຂ້ອຍກໍຄົນຈາກແຂວງອື່ນຄືກັນ ແຕ່ວ່າມາຢູ່ແຂວງໄຊສົມບູນເນາະ. ແລ້ວກໍບໍ່ແມ່ນມີແຕ່ຂ້ອຍເດ້ ທີ່ວ່າຕ່າງແຂວງມາຢູ່ກໍຫຼາຍ ບໍ່ວ່າຈະເປັນຊຽງຂວາງ ແຂວງວຽງຈັນ ບໍລິຄຳໄຊ ສະຫວັນນະເຂດ ປາກເຊ ເຊກອງ ສາລະວັນ ອັດຕະປື ມາຢູ່ພີ້ເບິດ. ເນື່ອງຈາກວ່າເປັນແຂວງຕັ້ງໃໝ່ ເນື່ອງຈາກວ່າເປັນແຂວງຕັ້ງໃໝ່ ແລ້ວເຂົາເຈົ້າເລີຍລະດົມເອົາຄົນເຂົ້າມາຢູ່ໃຫ້ມັນຫຼາຍໆ. ຄັນຊັ້ນແຫຼະ ສຳນຽງການເວົ້າຂອງແຂວງໄຊສົມບູນນີ້ ເອກະລັກ ຈັກມັນບໍ່ ຈັກເປັນຈັ່ງໃດບໍ່ ແບບເອກະລັກແບບປະສົມປະສານເນາະ. ເດີມແທ້ແຫຼະ ແຂວງໄຊສົມບູນນີ້ ເຂດນີ້ເປັນແຂວງວຽງຈັນ ແລະ ສຳນຽງຂອງແຂວງໄຊສົມບູນແທ້ໆນີ້ ຈະອອກຄ້າຍໆ ຈະອອກໄປທາງວຽງຈັນ ອອກໄປທາງແຂວງວຽງຈັນ. ອັນນີ້ຄືສຳນຽງຂອງແຂວງໄຊສົມບູນ. ເຮືອນນັ້ນແຫຼະ ມັນປະສົມເລີຍນະ ເວລາເຫັນຄົນອື່ນໆບໍ່ ທັກທາຍກັນ ເວົ້າກັນ ຈະເວົ້າຄົນລະແຂວງເລີຍ ຕ່າງແຂວງ ປະສົມປະສານເລີຍ ແຂວງໄທແຂວງລາວ. ໂອ້ ຊ່ວງນີ້ຫຍ້າຂຶ້ນຍາວເດ້ແຖວນີ້ ແຖວສວນສາທາລະນະນ້ຳຈັງນີ້. ຈັກໜ້ອຍກໍຮອດລະດູປູກຕົ້ນໄມ້ແລ້ວ ປ່ອຍປາ ຕົ້ນໄມ້ປ່ອຍປາທຸກຄົນ. ຂ້ອຍມັກອາກາດ ມັກທີ່ສຸດກໍຄືອາກາດໄຊສົມບູນ ສະບາຍອີ່ຫຼີ ເວົ້າທຸກຄົນ ອີ່ຫຼີທຸກຄົນ ເຢັນແບບ ໂອ້ຍ ຄືເຂດອື່ນນະ ເປັນຍ່າງຄືຈັ່ງຊີ້ນີ້ ອອກຮ້ອນເລີຍ ເຫື່ອສັດເລີຍ. ແຕ່ວ່າສຳລັບແຂວງໄຊສົມບູນນີ້ ໂອ້ ແລງໆມາໜ້ອຍໜຶ່ງນີ້ ຍ່າງອອກຫຼິ້ນໄດ້ປະມານ 3 ໂມງ 3 ໂມງແລງ ຫຼືວ່າ 4 ໂມງແລງ ອອກມາຍ່າງຫຼິ້ນແຖວນີ້ໄດ້. ແຕ່ວ່າບ່ອນອື່ນ ໂອ້ຍ ຂ້ອຍຍອມໃຈເລີຍ ນອນກາງຄືນ ເວົ້າຂໍອະນຸຍາດນຳ ຍັງໄດ້ແກ້ເສື້ອ ເປີດພັດລົມກໍຍັງເອົາບໍ່ຢູ່ ຄວາມມັນຮ້ອນ ເມືອງເຂດໃຕ້. ແຕ່ວ່າໄຊສົມບູນ ໂອ້ ສະບາຍ ເຢັນ ຍາມຮ້ອນກໍຢູ່ໄດ້ນະ ຍາມໜາວນີ້ ໂອ້ ຍາມໜາວນີ້ ມັນໜາວເກີນກໍບໍ່ໄຫວ. ແຕ່ວ່າສຳລັບຍາມຮ້ອນນີ້ ໂອ້ ຢູ່ໄດ້ ມັນກໍໜາວແຕ່ສະເພາະຈຸດນີ້ແຫຼະທຸກຄົນ ບໍ່ແມ່ນວ່າແຂວງໄຊສົມບູນນະມັນຊິໜາວເບິດ ບໍ່ແມ່ນເດ້. ຄືເຂດເມືອງທ່າໂທມນີ້ກໍຮ້ອນຄືກັນເດ້ ທ່າໂທມ ລ່ອງຊານ ລ່ອງແຈ້ງ ເມືອງຮົ່ມນີ້ ໂອ້ຍ ຮ້ອນແລ້ວພວກນີ້. ລ່ອງແຈ້ງນີ້ກໍຍັງອາກາດດີຢູ່ ກໍຍັງໜາວຢູ່ ກາຍນັ້ນຮ້ອນເບິດເລີຍ ໜາວ. າວທີ່ສຸດລະຄືເມືອງອະນຸວົງນີ້ແຫຼະ. ມີຮ້ານອາຫານຢູ່ຈຸດນີ້ກໍໄດ້ ແຄມນ້ຳ ຮ້ານອາຫານຈີນ ຢູນານ ໝໍ້ໄຟ ແຕ່ວ່າກໍຄືບໍ່ເຫັນຄົນເຂົ້າຈັກເທື່ອ. ເປັນຮ້ານອາຫານຈີນແຫຼະ ເຂົາເຈົ້າສ່ວນຫຼາຍບໍ່ຄ່ອຍເຂົ້າດອກ. ສ່ວນຫຼາຍລູກຄ້າເຂົາກໍຊິເປັນຄົນຈີນໄປ. ແລງມາແລ້ວ ລົມພັດວອຍໆເລີຍ ເຂົາເຈົ້າຫຼິ້ນວາວທາງນັ້ນ. ຫຍ້າຍາວແລ້ວ ຄືຍັງບໍ່ເຫັນເຈົ້າໜ້າທີ່ເພິ່ນມາອະນາໄມເດີ່ນສະຖານທີ່. ພູເບ້ຍ ສາຍພູເບ້ຍ ສາຍພູທີ່ສູງ ຈອມພູທີ່ສູງທີ່ສຸດໃນ ສປປ ລາວ ຫຼັງຄາແຫ່ງປະເທດລາວທຸກຄົນ. ຊ່ວງນີ້ຍັງຂຶ້ນໄປບໍ່ໄດ້ຢູ່ໃດ໋ ຍັງຂຶ້ນໄປບໍ່ໄດ້ຢູ່ ເພາະວ່າຂ້ອຍຖາມອ້າຍນັ້ນ ລາວເຮັດວຽກຢູ່ພູເບ້ຍແຫຼະ ລາວເຮັດທາງນະ ພວກກຳມະກອນ ຊິແມ່ນ ຊິວ່າກຳມະກອນບໍ່ ພວກວິຊາການເຂົາເຈົ້າເຮັດທາງຫັ້ນນະ. ຖາມລາຍລະອຽດນຳເຂົາເຈົ້າວ່າ ເພິ່ນອະນຸຍາດໃຫ້ຂຶ້ນໄປແລ້ວບໍ່ ໄປທ່ຽວໄປແລ້ວບໍ່ນະ. ລາວວ່າ ໂອ້ ຍັງເດ້ ເພິ່ນວ່າ ເພາະວ່າທາງນີ້ເຂົາເຈົ້າກຳລັງເຮັດ ໃກ້ຊິແລ້ວແລ້ວເນາະ ໃກ້ຊິແລ້ວແລ້ວ ແລ້ວກະເຂົາເຈົ້າເລີ່ມສ້າງຫ້ອງນ້ຳຢູ່ເທິງ ເຂົາວ່າໄດ໋ ມີຫ້ອງນ້ຳໄດ໋ຢູ່ເທິງ ເພາະວ່າເຂົາຊິເຮັດເປັນແຫຼ່ງທ່ອງທ່ຽວນະ. ຖືວ່າຍັງ ເພິ່ນວ່າຍັງດົນຢູ່ຊິຂຶ້ນໄປ ແຕ່ວ່າທຸກໆປີ ທຸກໆປີນະ ຂອງເດືອນ 12 ແຫຼະ ເພິ່ນຈະມີທົວເນາະ ຈະມີທົວ ແຕ່ວ່າທົວໂຕນີ້ເປັນທົວສະເພາະແບບການນຳເນາະ ຜູ້ແຂກຕ່າງແຂວງ ຫຼືວ່າການນຳຂັ້ນສູງມາແຂວງໄຊສົມບູນ ແລ້ວເພິ່ນຈະພາຂຶ້ນໄປ ຈະເປັນຂະບວນພິເສດອີກໄດ໋ທຸກຄົນ ເຊິ່ງຄົນທົ່ວໄປກໍບໍ່ສາມາດຂຶ້ນໄປໄດ້ອີກເນາະ. ກໍຟັງເບິ່ງ ທ້າຍປີນີ້ເນາະ ຖ້າມີໂອກາດໄດ້ຂຶ້ນໄປ ກໍຊິຂຶ້ນໄປອັບເດດໃຫ້ເບິ່ງ ເສັ້ນທາງນີ້ ຢາກຮູ້ວ່າເສັ້ນທາງນີ້ເພິ່ນເຮັດໄປຮອດໃສແລ້ວ. ຄືຫວ່າງແລ້ວນີ້ຂ້ອຍອັບເດດມາ ຄລິບກ່ອນໆ ຫວ່າງທ້າຍປີ 2024 ຫັ້ນ ທາງຍັງມີຂີ້ຝຸ່ນຢູ່ ແລ້ວກະຄອນກຣີດເພິ່ນກະເຮັດເປັນບາງບ່ອນ ເຮັດຍັງບໍ່ທັນແລ້ວ ແລ້ວຍັງມີສິ່ງກໍ່ສ້າງຢູ່ເນາະ. ແຕ່ວ່າຖ້າຢາກໄປແທ້ໆ ຢາກຂຶ້ນໄປແທ້ໆ ກໍຕ້ອງໄດ້ຂໍອະນຸຍາດຈາກເຈົ້າໜ້າທີ່ ກໍຄືຖະແຫຼງຂ່າວວັດທະນະທຳຫັ້ນກ່ອນເນາະ ເພິ່ນຈັ່ງໃຫ້ຂຶ້ນໄປໄດ້ເດ້. ເພາະວ່າເນື່ອງຈາກວ່າພູໜ່ວຍນີ້ມັນເປັນພູທີ່ເພິ່ນຫວງຫ້າມບໍ່ໃຫ້ຄົນທົ່ວໄປຂຶ້ນໄປເດັດຂາດ ດ້ວຍເຫດຜົນຫຍັງກໍແລ້ວແຕ່ເນາະ ແຕ່ວ່າອັນນີ້ເພິ່ນບໍ່ອະນຸຍາດໃຫ້ຂຶ້ນໄປເດັດຂາດເລີຍ. ກໍຊັ້ນແຫຼະ ເວລາຂຶ້ນໄປມັນກໍອາດຈະມີຄວາມຫຍຸ້ງຍາກເນາະ ເຮົາຕ້ອງໄປແບບຖືກຕ້ອງ ເວລາ ເພາະວ່າມັນມີເຈົ້າໜ້າທີ່ຢູ່ເທິງພູນະ ຖ້າເຂົາເຫັນເຮົາ ຫຼືຫຍັງ ເພາະວ່າເຮົາຕ້ອງໄດ້ປະສານກັບເຈົ້າໜ້າທີ່ຢູ່ເທິງພູຫັ້ນ ກ່ອນຊິຂຶ້ນໄປ. ຖ້າເຮົາບໍ່ປະສານກັບເຈົ້າໜ້າທີ່ຢູ່ເທິງພູຂຶ້ນໄປແລ້ວ ອັນນີ້ກໍບໍ່ປະກັນຄວາມປອດໄພກັນເດ້. ອັນນີ້ຄືຂໍ້ມູນທີ່ຄ່າວໆ ທີ່ບອກໃຫ້ຮູ້ຄ່າວໆເນາະ. ແຕ່ວ່າຕໍ່ໄປກໍຊິເປັນແຫຼ່ງທ່ອງທ່ຽວແຫຼະເຂົາ ແຕ່ວ່າດຽວນີ້ເພິ່ນຍັງຫວງຫ້າມ ຍັງເປັນເຂດຫວງຫ້າມຢູ່ເນາະ. ຖ້າເພິ່ນເປີດເປັນແຫຼ່ງທ່ອງທ່ຽວຢ່າງທາງການພຸ້ນແຫຼະ ຈັ່ງຊິໄດ້ຂຶ້ນໄປ. ຄືຫຼາຍຄົນກໍວ່າ ຄືບາງຄົນກໍເວົ້າວ່າຂຶ້ນແລ້ວເນາະ ເປີດໃຫ້ຂຶ້ນແລ້ວ ເປີດໃຫ້ຂຶ້ນແລ້ວ ມັນບໍ່ແມ່ນເດີ. ບາງຄົນກໍຂຶ້ນໄປໄດ້ຢູ່ເນາະ ແຕ່ວ່າເຂົາເຈົ້າກໍ ມັນບໍ່ໄດ້ເປັນແບບທາງການນະ. ບາງທີເຂົາອາດຈະມີຄົນຮູ້ຈັກບໍ່ ຫຼືວ່າໄປປະສານກັບຖະແຫຼງຂ່າວວັດທະນະທຳເນາະ ອັນນີ້ໄປໄດ້. ຖ້າວ່າຂຶ້ນໄປແບບໂດຍບໍ່ໄດ້ຮັບອະນຸຍາດນີ້ ແມ່ນຖືວ່າຜິດເລີຍ ໄປບໍ່ໄດ້ແທ້ໆເລີຍເນາະ. ຖ້າເພິ່ນພົບເຫັນກໍຄືວ່າແຫຼະ. ຕອນນີ້ເຮົາກໍຍ່າງມາແຖວບໍລິເວນຂົວນ້ຳຈັງສອງ ບັດນີ້ ຈາກຈຸດນີ້ຫາຖ້ຳເຈົ້າອະນຸວົງກໍ 2.5 ກິໂລແມັດ ຮອດຖ້ຳເຈົ້າອະນຸວົງ. ຊິບໍ່ໄດ້ຂໍຍ່າງຂຶ້ນໄປ ເລັກນ້ອຍ ຫຼິ້ນວາວ. ມານນີ້ເດີທຸກຄົນ ອັບເດດສາຍນ້ຳຈັງໃຫ້ເບິ່ງ. ພົບກັນຄລິບໜ້າ ສະບາຍດີ.